ສະບາຍດີທຸກຄົນ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງນ້ອງອູຮ້ອງສານ. ຕອນນີ້ຫັ້ນລະແມ່ນ ມື້ນີ້ອໍໂຕ້ບໍ່ໄດ້ໄປໂຮງຮຽນເນາະ ແລ້ວອໍໂຕ້ຫັ້ນຊິໄດ້ໄປວຽງກັບພໍ່ກັບແມ່ ແລ້ວກໍຊິໄປສົ່ງລຸງກຽດກັບລຸງເມດເມືອວຽງເດ້ເນາະທຸກຄົນເນາະ. ແມ່ຈັນຫັ້ນຊິເກັບຜັກໄປຝາກແມ່ດອງເນາະທຸກຄົນເນາະ. ຮະ? ລຸກຂຶ້ນຕັ້ນໄດ້. ມື້ຄືນນີ້ອໍໂຕ້ເຈັບຕາເດ້ ແລ້ວມື້ນີ້ກໍເລີຍບໍ່ໃຫ້ໄປໂຮງຮຽນເນາະທຸກຄົນເນາະ. ອັນນີ້ກໍຄືເປັນຜັກໝາກບວບເດີທຸກຄົນເດີ ເປັນຜັກໝາກບວບ. ແມ່ຈັນຫັ້ນ ປະມານນັ້ນແຫຼະແມ່. ແມ່ກໍວ່າຢູ່ຜັກນີ້ ເອີຍ. ນີ້ ອັນນີ້ເຮົາຊິເກັບໄປຝາກແມ່ສຸກແດ່ ແລ້ວແມ່ຈັນຊິມັດຂາຍເດ້ເນາະທຸກຄົນເນາະ. ແມ່ຈັນວ່າງວດໜ້ານີ້ຊິໄປເກັບຂາຍ ເກັບຂາຍວ່າຊັ້ນ. ແມ່ກັບສາວຄູນລະຊິເຮັດນຳດຽວ. ເພາະວ່າສວນນີ້ກໍເປັນໄປເຮັດນຳດຽວເດ້. ປີໜ້ານີ້ລະແມ່ນຊິເອີ້ນເອົາເຂີຍຫັ້ນ ເສຍຫຍ້າຕັ້ງແຕ່ ອັນເດີ ອັນເດີ ເດືອນ 3 ເດືອນທີ່ລະ ເດືອນ 4 ເລີ່ມໄປປູກ. ເກັບຜັກໄປຂາຍເນາະທຸກຄົນເນາະ. ດຽວໃຫ້ເບິ່ງຍອດ ງາມແທ້ງາມ ມາເບິ່ງແມ່. ງາມບໍ່ງາມນີ້ນະ. ງາມເລີຍ 20 ພັນກໍພໍດີຊຸບເນາະ. ທຳມະດານີ້ໄປເກັບ ໂອ້ຍ ລູກກູມັນມົນ ໄປເກັບຕອນ 2 ໂມງ ແລ້ວກໍໄປຕະຫຼາດເລີຍບັດນັ້ນນະ. ມັນບໍ່ທັນກໍ 2 ໂມງ ຮ້ອນກໍ. ໄປຊິເດີນະ ປ້າ ເອົາຮອດເດີນ້ຳມັນ ແກ້ວເຍີະຫວາ? ດຽວຫາຍຄືກ່ອນ ຂາຍເຄື່ອງກ່ອນທຸກຄົນ ເມືອວຽງ ແລ້ວກະຖອນເງິນ ຖອນເງິນ 10 ພັນ. ອັນນີ້ແມ່ນເງິນໃບ 5,000 ເດີທຸກຄົນເດີ ເງິນລາວນີ້. ອ່ະ thank you. ໂອ້ ຂຶ້ນຮອດພີ້ລະ ປ້າ. ອັນນີ້ຫັ້ນແມ່ຈັນຊິເອົາໄປຝາກແມ່ສຸກແດ່. ແທ້ ຊຸບສະໜໍ່ຂ່າກໍແຊບກວ່າເນາະ. ຈະໄປຊຸບ ກໍຄືຊິແມ່ນອູ້ນີ້ແຫຼະ ເອົາໄປຊຸບເພື່ອແມ່ສຸກກິນເບິ່ງນີ້. ຊະອີກດູແມ່ ບັດໄປຊ້ອມມັນກໍໄດ້ໜ້ອຍດຽວກໍ. ນີ້ຫວາ? ແທ້ ບັກຫຼ້າຊິໄປວຽງບໍ່ລູກ? ແທ້ ລູກຊິໄປວຽງຫາຕຸຍ່າ. ໂອ້ ໂດຍ ລູກກໍວ່າຊິເອີຍ. ລູກໄປ ລູກກໍຮັກຕຸປູ່ຫວາ? ຮັກຫວາ? ໂດຍ ລູກກໍວ່າຊິ. ລູກກໍຮັກພໍ່ຕູ້ຈ້ອຍຫວາ? ໂດຍ ໂດຍ ລູກກໍວ່າຊິເອີຍ. ໂດຍ ຄັນລູກວ່າຮັກຜູ້ເດີ ລູກກໍວ່າໂດຍ. ໂດຍ ໂດຍ. ແທ້ ຢ່າໂດດໄດ້ ຢ່າໂດດໄດ້ ຢ່າເດີ. ບໍ່ໄດ້ຄືໂດດອັນນັ້ນໃດ. ແມ່ຈັນກຳລັງຊ້ອມຜັກຢູ່ທຸກຄົນ. ນ້ອງອູກໍຖ້າໂຈໂຍ້ຍມາ ຈັ່ງຊິກຽມເຄື່ອງ. ຫາກໍອາບນ້ຳໃຫ້ອໍໂຕ້ແລ້ວ. ຂາຍໄດ້. ແມ່ຈະໄປຂາຍໃສນີ້? ເອົາໂພດຂາຍຫຍັງວະ? ຄັນບ້ານເຮົາບໍ່ຢູ່ ຜູ້ໃດໄປສົ່ງເຮີ? ຊາວປີວ່າເຮີ້ຍ ອີກິກໄປສົ່ງເຮີ. ຄັນມີຜູ້ຊື້ໄກນະ. ມື້ໜ້ານະ ເຮັດມັດຈັ່ງຊີ້ແລ້ວໄປຕະຫຼາດໂລດແມ່. ນະແມ່ເນາະ ເອົາໄປລົງຕະຫຼາດຫັ້ນນະ. ຂາຍເດີ. ຂາຍແທ້ ເຮົາກັບຕົວຊິໄປເຮັດຄລິບຂາຍ. ແມ່ມັດໃຫ້ລາວໄປຂາຍ. ເຮົາຈະເອົາເປົາໄປປູ. ສ່ວນຫຼາຍບໍ່ທັນໄດ້ປູເປົາ. ໂດຍ ສ່ວນຫຼາຍບໍ່ທັນໄດ້ປູເປົ່ານະ ຄັນເອົາຜັກໄປນະ. ວ່າຜັກອັນແຊບໆ ຜັກແມ່ຈັນ ເລີ່ມປູກອີກເດີ ຫອມແຊບ. ປີກາຍກໍປູກເນາະ. ປູກກໍບໍ່ທັນໄດ້ເກັບດົນ. ປີນີ້ເຮັດມັດ 10,000 ປີກາຍນີ້ມັດ 5,000 ຖືກໂພດເນາະ. ປີນີ້ມັດ 5,000 ປີນີ້ມັດ 5,000 ບໍ່ໄດ້ອັນດຽວນະແມ່ເນາະ. ແມ່ນ ປີນີ້ມັນໃຫຍ່ 10,000 ກໍໃຫຍ່ ບໍ່ໄດ້ນ້ອຍ. ເອົາໄປໃຫ້ເອື້ອຍໝອນແມ່ນີ້ນະ ມັກເດ້. ແຊັດຖາມລາວກ່ອນ. ຖາມແມ່. ເອົາ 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 ມາ ມາ ລຸກຂຶ້ນ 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 ບໍ່ຕ້ອງໄຫ້. ສູ້ຊີວິດຂະໜາດບັກອໍໂຕ້ ແມ່ຢູ່ໃນກ່ອງນີ້. ມາພີ້ລູກ ເຂົ້າຫັ້ນບັກຫຼ້າຄືບໍ່ກິນກັບໂຕໄກ່ຫັ້ນລູກ ເຂົາກໍກິນຢູ່ຫວາ? ກິນ ກິນແຫຼະເນາະ ແກງໄກ່ບັກຢາກແຊບປານນັ້ນ ດຽວຊິບໍ່ກິນ. ແຊບຢູ່ຫວາ? ແຊບແຫຼະເນາະ. ແມ່ລະວ່າມັນ ອ້າວ ອ້າວ ແມວ ແມວຜູ້ເດີ ມາເບິ່ງແມ່. ຂອງກິນທຳມະຊາດ ດຽວນີ້ຜູ້ໃດໄດ້ກິນນີ້ສຸຂະພາບດີສຸດເດນີ້ທຸກຄົນ. ສາວຄູກັບອີ່ແມ່ເກັບຊ່ວຍກັນວະນີ້. ເອີ ຄັນແມ່ນຜູ້ດຽວແມ່ພັນມາຮອດວະນີ້ ໄປແລ້ວກໍພາກັນເກັບ. ຮອດຍາມໄຮ່ຍາມນາໄປແກງກິນຄືຊິແຊບເນາະ. ລູກກໍເບິ່ງແມ່ຕັ້ງຜູ້ດຽວຍອດມືລະ ມືເກັບແຕ່ລະຍອດ. ເອີ ເອົາໄວ້ແມ່ລູກກໍໄດ້. ສ່ວນຊິໄດ້ເດ້ທຸກຄົນ ຊິໄດ້ໄປເອົາເຄື່ອງນຸ່ງສິ້ນທີ່ວ່າແມ່ຕັ້ງບໍ່ປັ້ນນະ ຕັ້ງມາຍ້ອງເອົາ ຊິໄດ້ເອົາເຄື່ອງມາຊາກເອົາຕາກ ຕາກຈັ່ງຊີ້ແຫຼະ ຊົ່ວວ່າລູກມາແລ້ວມັນບໍ່ມີເຄື່ອງນຸ່ງແລ້ວ. ອັນດຽວລູກ ໂຕແມວອະ ໂຕແມວມັນຮ້ອງວະຄ່ະ. ໂອ້ຍ ດຽວວ່າຮ້ອງ ມັນເປັນແມວເນາະ ແມວ ແມວ ກຳບໍ່ໄດ້ຫຸ້ມເດ້ ມັດ 10,000 ກຳບໍ່ໄດ້ຫຸ້ມໃດ. ຕັດຜົມນີ້ຄືວ່າໜ້າເດັກລົງເວີຍ ອີ່ແມ່ນະ. ແມ່ລາວເຈັບໜັງຫົວຫັ້ນນະຄະ. ເອີ ດຶງຂຶ້ນ ມັນດຶງແລ້ວແມ່ມ້ວນຕອນນີ້ຫັ້ນນະ. ຕະກີ້ຜົມແມ່ ຮະ ເອົາໄປໄວ້ໄວ້. ຈັກມັດລະຫັ້ນແມ່? ສອງ ສີ່ ຫົກ ເຈັດມັດ 70,000. ໂອ້ ເຈົ້າ ໂອ້ ພາຊິສາຍບໍ່ຄະ? ເອົາໄປໄລ່ໂຕໄກ່ແມ່ ໄກ່ຂຶ້ນມາຫັ້ນນະ ໄປໄລ່ໃຫ້ແມ່ແມ່. ໄກ່ກໍບໍ່ຫຼາຍ ຢາກຢູ່ນຳແມ່ຕູ້ນະ. ແມວ ອີ່ນາງນີ້ເດັດຜັກຍາວໂພດ ມື້ໜ້າຊິບອກວິທີມັນກ່ອນ. ໂອ້ຍ ອັນເດັດຊຸດນີ້ໄດ້ສ່ຳນີ້ ຊຸດໜ້ານີ້ໄດ້ຫຼາຍກວ່ານີ້ເບົາເລີຍ. ແຕ່ວ່າເຮົາເດັດອອກໄປແລ້ວມີໝ່ອງນີ້ ໝ່ອງນີ້ ໝ່ອງນີ້ເນາະ ມັນໄດ້ອອກສາມຍອດ. ຈັກໜ້ອຍດຽວດຳໄຮ່ດຳນາ ບັດເກັບໄປຊຸບໄປແກງແຮງແຊບເລີຍເນາະ. ເຮັດແກງເອົາແຫຼະ ຍາມເຮັດໄຮ່ເຮັດນາ. ສາລີກໍບັກຫຼາຍໆເດ້ ສາລີກະ ເອົາມາຕົ້ມກິນເນາະ. ວ່າຂູດມາຊິກິນ ໂອ້ຍ ຂາຍກໍຂາຍ. ສາລີກໍຊິຂາຍ. ວ່າບໍ່ຂາຍຊິກິນນະ. ຕົ້ມຂາຍຫວາ? ໂອ້ ຢ່າດຶງມັນອອກແມ່. ອ້າຍອາຊຽນເດ້ ອ້າຍອາຊຽນຢູ່ເຮືອນຫວາ? ແອກ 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 ຢ່າເຮັດເລີຍ. ເບິ່ງແມ່ຕູ້ໄປເກັບຜັກມາແນ່. ສາວກິກກໍຊິເກັບຜັກນຳແມ່ຕູ້ແລ້ວ. ບໍ່ຮູ້ວ່າແມ່ຕູ້ໄປ. ອ້າຍ ແມ່ຕູ້ກໍຫຼຽວໃຈເລີຍ ຜັກງາມບໍ່ງາມ. ເພື່ອໄປເກັບຜັກສວນ. ງາມແທ້ງາມວ່າທຸກຄົນ. ດຽວໃຫ້ແມ່ຈັນອັນມັດກ່ອນວ່າໄດ້ຈັກມັດ ແລ້ວນ້ອງອູຈັ່ງຊິໂພສລົງ. ເອົາ ອ່ານອີກ ອ່ານອີກ ອ່ານອີກ. ຝີມືອ້າຍກຽດເກັບຜັກ. ອ້າຍກຽດ. ຮະ? ໄອ້ກຽດເລີຍ ຫຍັງກໍຄື ມັນຢູ່ຮ່ອງຟາງພໍດີ. ເກັບເກັ່ງກວ່າອູ້ອີກຕົວນີ້. ຄົນເກັບອັນນີ້ຫັ້ນນະ ຖາມເອົາໄປໃຫ້ມັນກິນ. ຫອມຂະໜາດທຸກຄົນ. ຄັກຂະໜາດ ອູ້ບໍ່ໄດ້ໄປເກັບດົນໆແລ້ວທຸກຄົນ. ມື້ອ້າຍກຽດໄປຄັກສຸດເລີຍ. ຄັກບໍ່ແມ່? ອ້າຍກຽດນີ້ເຮັດແຕ່ກະຊົງຄືແທ້. ໄປນີ້ອ້າຍກຽດນີ້ຕ້ອງໄດ້ຊ້ອມເດ້ນີ້. ເພາະວ່າແມ່ລາວບໍ່ຟ້າວຊ້ອມ ເມື່ອລາວຢ່າລາວ ລາວຊິເອົາເມືອຊ້ອມຢູ່ອັນອຸດົມໄຊ. ແຕ່ວ່າຄັນວ່າກິນມື້ນີ້ນີ້ພໍດີ ຕອນມັນໂຕມັນແຂງນີ້. ຄັນມື້ອື່ນໄປແລ້ວມັນແກ່ແລ້ວ ມັນຊິຫຍັບໄປເນາະ. ລາວໄປແລ້ວຊ້ອມ. ມັນຈະເມືອຝາກແມ່ລາວຢູ່ອຸດົມໄຊ. ທຸກຄົນ ເບິ່ງບ້ານ ເບິ່ງຜັກບ້ານນ້ອງອູ້. ກັບມາແຕ່ວຽງກ່ອນນະ ຈັດການຄັກເບິ່ງ. ໂອ້ ເຂົາໄປເກັບທຸກມື້ ຜັກອັນນີ້ນີ້ນະ. ກະແຮ່ງເກັບກະແຮ່ງອອກ. ຢ່າງລະເຫັນເຂົາຕະຫຼອດ. ແມ່ເຫັນພໍ່ເຖົ້າອັນນັ້ນມາ. ພໍ່ເຖົ້າອັນນັ້ນມາຕະຫຼອດ ພໍ່ເຖົ້າ. ພໍ່ເຖົ້ານັ້ນຜາຍຖົງ ຄ່ອຍຍ່າງຄ່ອຍເກັບ. ແຕ່ພໍ່ເຖົ້ານັ້ນເກັບຜັກບໍ່ລະອຽດກໍ. ກະຕາລາວບໍ່ເຫັນໂຕດຽວ ລາວໄປຊື້ໂຕດຽວລາວກໍໄດ້. ເກັບກະເຍີງກະຢ່າງ ເຮົານຳຫຼັງເຮົາຍັງໄດ້ບັກຫຼາຍ. ມື້ໜ້າລາວກໍມາອີກ. ມາເກັບໂຕບໍ່ເບິດຫັ້ນແຫຼະ. ກັບມີຜູ້ຍິງສອງຄົນເຮົາມາເກັບ. ຜູ້ໃດ? ບໍ່ແມ່ນໄທບ້ານເນາະ. ເຂົາຮູ້ນະແມ່ເນາະ. ແມ່ນອີດາຕິ. ແມ່ນຫວາ? ແມ່ລ້ຽງພວກມັນ ບໍ່ຈື່ເລີຍເນາະ. ບໍ່ຈື່ນີ້ກໍຄົນໜຶ່ງບໍ່ປາກ ມັນບໍ່ຈື່. ສອງຄົນ ໄປເອົາມາແລ້ວເດ້. ມັນເປັນອັນແບບວ່າ ກິນເຂົ້າກ່ອນທຸກຄົນ ກຽມເດີນທາງ. ເອົາໜໍ່ຫຸ່ນບໍ່? ບໍ່ເອົານະໜໍ່ຫຸ່ນນະ ໄປເອົາໜໍ່ໄຜ່ກະສະຫັ້ນນະ. ຢູ່ໃສ? ມອງ ເຂົ້າໄປເອົາພຸ້ນນະ. ກະຂີ່ໄປຮອດໜ້ອຍດຽວໜຶ່ງບໍ? ບໍ່ໄດ້ບາຍ. ຕາຍ ໄປເຕີມນ້ຳມັນເທີກໍໄດ້ນະ ໄປ. ເອົາມາລ້ານໜຶ່ງ. ບ້າຕິ ໄປຫາໜໍ່ຊັ້ນເອົາເງິນລ້ານໜຶ່ງ. ເອົາຈາກເຕີມນ້ຳມັນເນາະ. ບໍ່ແລ້ວ ກໍບໍ່ໄດ້ເອົາເລີຍຫຼາຍປານນັ້ນເນາະ ໄອ້ເກດເນາະ. ລອງເບິ່ງເນາະ ເຮົາຂີ່ໄປນຳທາງ ລອງເບິ່ງວ່າມັນຊິມີໜໍ່ບໍ່ແຄມທາງອະ. ເອົາໄດ້ ແຕ່ໜໍ່ໄຜ່ກະສະກໍຫຼາຍອີ່ຫຼີ ບໍ່ມີໃຜເອົາ. ແຕ່ໄອ້ເກດວ່າພ້ອມບວກທຸກເມື່ອ ເອົາເດີ ເອົາໝົດໄອ້ເກດ. ເກດວ່າຂໍໄປຮອດຫ້ອງໄວໆ ບໍ່ຢາກແວະລະ. ແມ່ນຫຍັງດີດນີ້ເອົາໝົດນະ. ໄອ້ເກດວ່າເມືອນີ້ຊິໄປມັດເບັດລະມາໃໝ່ ຄືເມືອໄປຕັ້ງຫຼັກ ໄປຕັ້ງຫຼັກມັດເບັດ. ຕັ້ງຫຼັກກ່ອນ ໄປຊອກມັດເບັດກ່ອນ ໄປຊອກເສັງໃຫ້ມັນແລ້ວທຸກວິຊາແລ້ວຊິມາ. ຖ່າຍຄລິບແຕ່ມື້ວານຍັງບໍ່ແລ້ວຈົນລືມເລີຍ. ມາຮອດເຮືອນແລ້ວເບິ່ງອໍໂຕ້ ອໍໂຕ້ບໍ່ລຶ້ງນະ ເຊີອູ້ມມື້ນີ້ ອໍໂຕ້ມັນທຳມະດາ ມັນຕ້ອງຍ່າງເລາະຜູ້ດຽວ. ມານີ້ບໍ່ມີບ່ອນຍ່າງເລາະເດ້ ບໍ່ຄືຢູ່ລ່ອງຊານເດ້. ລ່ອງຊານນີ້ຍ່າງໄປຫຼິ້ນນຳອ້າຍອາຊຽນກໍໄດ້ເດ້ເນາະ ອໍໂຕ້ເນາະ. ຢ້ານມື່ນ ຢ້ານມື່ນອັນນີ້ ກໍເລີຍໃຫ້ ແຕກສອງເດືອນສາມເດືອນນະເນາະ ອໍໂຕ້ເນາະ. ຕາໂຍຍບອກວ່າ ຢາກກິນຊຸບຜັກແບບແມ່ສຸກເຮັດ ອູ້ເຮັດແນວໃດກໍບໍ່ຖືກໃຈ ຍັງບໍ່ແມ່ນແບບແມ່ຂ້ອຍເຮັດ ແບບແມ່ຂ້ອຍເຮັດວ່າ. ກໍເລີຍຖ້າໃຫ້ແມ່ສຸກເຮັດໃຫ້ກິນຊະ. ດຽວແຕ່ວ່າຊິກຽມເຄື່ອງໃຫ້ແມ່. ເມື່ອວານນີ້ແມ່ຈັນ ອັນນີ້ຜັກຫາດ ອັນນີ້ ເກັບຜັກຫຶ່ນໄປປົ່ນໃສ່ແດ່ຈັ່ງແຊບ. ມື້ວານນີ້ມາສົ່ງໄອ້ເມກ. ມື້ວານນີ້ໄປຂາຍຜັກໃຫ້ແມ່ຈັນຢູ່ຕະຫຼາດກ່ອນ ແລ້ວກໍໄປແວະຊື້ເຄື່ອງຢູ່ຕະຫຼາດ ແລ້ວກໍມາ. ຜັກບວບຫັ້ນແຫຼະ. ໂອ້ ຢ້ານມັນຮາດເວີຍ. ລູກເຮັດມັດ 10,000 ປີນີ້ ປີກາຍເຮັດມັດ 5,000. ໂອ້ ຕະຫຼາດເຂົາຂາຍເທົ່າເດີ ມື້ໜ້າໄປສຳຫຼວດຕະຫຼາດຢູ່ວຽງກ່ອນ. ເອີຍ ແມ່ເຮັດມັດໃຫຍ່ກໍ ແມ່ນບໍ່? ເອີ ມື້ໜ້າກ່ອນແມ່ ເກັບຫຼາຍໆກ່ອນ. ເອີ ອັນນັ້ນບໍ່ເນາະ ບໍ່ໄດ້ໄປຊອກເກັບຜັກກູດງອກມາຂາຍເນາະ ຂາຍໄດ້ກິນກໍບໍ່ພໍແລ້ວເນາະ. ມື້ກີ້ໄປເອົາຂ່າພໍ່ມາຕົ້ມໃສ່ນຳ. ອັນນີ້ຜັກຫຶນລວກກ່ອນ. ບໍ່ໃສ່ກໍໄດ້ ເຮັດແບບແມ່ເຮັດຫັ້ນ. ໃສ່ປີກ. ອັນນີ້ສຸກໆເດີມື້ນີ້ ຕົວຍ້ວຍວ່າຢາກກິນສຸກແບບແມ່ສຸກວ່າຊັ້ນ. ເອົາຜັກອັນນັ້ນມາລວກໃສ່ອີກເດ້ນີ້ ມັນຈັ່ງຄ່ອຍອັນມາສຸກແຊບ. ໃສ່ຖົງມື ໃສ່ຖົງມື ສຸກກະຊິເປັນຫຍັງນີ້. ມັນອັນນັ້ນ ມັນຮ້ອນມື. ສຸກຜັກແບບແມ່ສຸກ ດຽວຊິເອົາໝາກງາໃສ່. ເອີ້ນຕູ້ຍ້ວຍມາກິນເຂົ້າກ່ອນ ພໍ່ສົດບອກຄືທອດແມງໄມ້ໄດ້ຊິວະ. ເອົາມາເອືອບກ່ອນບໍ່ເນາະ? ອັນເດີ ພໍ່ບອກທອດແມງໄມ້ກ່ອນ. ເອືອບກ່ອນແມ່. ໄປຖ້າ ເອືອບບໍ່ແຊບເນາະ ເອີ ຢ້ານໆຢູ່ເນາະ. ອ່ະ ດຽວມາກິນຊຸບຜັກກັບທອດແມງໄມ້. ຈະໄດ້ກິນຊຸບຜັກຝີມືແມ່ສຸກລະ. ພາໄປກວດເບິ່ງເນາະ ກົ້ນນີ້ເນາະ. ເອີ ແລ້ວເຮັດ ມື້ນັ້ນກໍເຮັດຄືໄອ້ເມກກໍຊ່ວຍໄດ້ຢູ່ເດ້ ແຕ່ຂ້ອຍຮູ້ສຶກວ່າຕ້ອງໄດ້ກິນຢາດີໆ. ໄປກວດເອງໄດ້ມາ. ຕອນນັ້ນຂ້ອຍກໍຊື້ແລ້ວ ແຕ່ຮູ້ສຶກກິນແລ້ວມັນຢາກນອນ ຂ້ອຍເລີຍບໍ່ກິນ. ເຮັດນີ້ແລ້ວລະແມ່ນເນາະ ອາບນ້ຳກຽມໂຕໄປຝາກທ້ອງເນາະ. ບັດນີ້ຂ້ອຍຊິກິນຢາດີໆລະ ຂ້ອຍຊິກິນຢາຄັກໆກ່ອນ ເພາະວ່າຕອນກ່ອນໜ້ານີ້ນີ້ ກິນແລ້ວມັນຢາກນອນ ແລ້ວຂ້ອຍບໍ່ກິນ. ບັດນີ້ຢາກນອນ ຂ້ອຍກໍຊິກິນ ພັກຜ່ອນເຕັມທີ່ ໃຫ້ມັນດີເຕັມທີ່ ແລ້ວເຮັດຫຍັງຈັ່ງເຮັດ. ເຈົ້າກິນກາງຄືນ ກາງຄືນແລ້ວກໍນອນ. ຄືແບບ ວານນີ້ເມື່ອຍເລີຍວ່າ. ໂຄດເມື່ອຍເລີຍ ເຮົາໄປອາບນ້ຳແຕ່ມື້ຄືນນີ້. ເຈົ້າກໍໂຄດເມື່ອຍອີກ. ເຮັດອີ່ຫຍັງ? ຂີ່ລົດມາແລ້ວບໍ່? ເມື່ອຍກ່ອນເນາະ. ໝໍໂຕ້ກໍເມື່ອຍແຮງ ໝໍໂຕ້ກໍນອນບໍ່ຕື່ນເລີຍ. ໃຫ້ເຈົ້າໄປກຣີດຢົກກຣີດຢາງ ຢອດຢາງ. ຈະຫຼັບຄາໂທລະສັບເລີຍມື້ຄືນ ໄປຖ່າຍ ໂທລະສັບຄາມື ຫຼັບໄປເລີຍ. ໝໍໂຕ້ນອນອ້າຂາສອງຂາ ແລ້ວກໍແຂນອ້າຢູ່ ໝໍໂຕ້ກໍຫຼັບ ແຕ່ເມື່ອຜູ້ເຂົ້າແຂ່ງຂັນປະຕິເສດຂໍ້ສະເໜີນີ້ ສ່ວນເຮົາຖ່າຍຮູບຖ່າຍຄລິບກ່ອນເນາະ. ທອດຕັກກະແຕນ ໂຄສົກຍັງບອກທອດຕັກກະແຕນ. ຢາກອີກຫວາ? ໄປ ອຸ່ນເດີ ອຸ່ນ ກິນແບບເຢັນໆ ອຸ່ນແລ້ວເນາະ. ໂອ້ຍ ອຸ່ນນະ ບໍ່ຮູ້ ນະ ໃສ່ໝໍ້ນີ້ ບໍ່ແລະ ກິນໂລດ ບໍ່ອຸ່ນດອກ ມັນນານໄດ້ກິນ. ເຂົ້າຍັງໄປອຸ່ນຢູ່. ບອກວ່າໂຕມາວຽງຈັນ ມື້ວານມັນໄປເຫັນຕຶກໃຫຍ່ໆ ອັນຕຶກສູງສຸດໃນລາວ ວ້າວ ເພິ່ນວ່າ ອອໂຕ້ເອີຍ ໄທບ້ານນອກຄັກ ອອໂຕ້ ຢູ່ຮ່ອງຊານເຫັນແຕ່ພູແຕ່ໝອກ ອອໂຕ້ເນາະ. ມັນລະວ່າ ອາມ ມາພີ້ ອາມ ໂອ້ ຈົ່ມເຈີຍເດ້ ຈົ່ມເຈີຍ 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 ເກັ່ງຫຼາຍ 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 ເກັ່ງຫຼາຍ. ກິນເຂົ້າແລ້ວກິນວິຕາມິນເພີ່ມອີກເດີ. ຮະ? ເຂົ້າອັນນີ້ມັນດຳຢູ່. ຜູ້ໃດກໍເອີ້ນແມ່ໝົດ. ໂສ້ງຊື້ກໍຕ້ອງໄດ້ລັ່ນ ຂາເສື້ອກໍໄດ້ລັ່ນ. ເຂົ້າອັນນີ້ແຂນໄກ່ບ່ອນນີ້. ອາ ຊີມເບິ່ງດູ ຊຸບຜັກແມ່ສຸກເຮັດ. ຂອງເຈົ້າເດ້ເນາະ. ຂອງແມ່. ຂອງເຈົ້າ. ຂອງແມ່. ໃສ່ແຕ່ນ້ຳປາ. ນີ້ ເອົາ ເອົາ ຄັບ. ນີ້ ແຊບ ແຕ່ຍັງບໍ່ທັນຫິວປານໃດເດ້ ເຮົາກໍຕື່ນ ນອນຄັກແທ້ຄັກວ່າ ມືດກຶບເລີຍຫ້ອງນັ້ນ. ໂອ້ຍ ນອນອັນນີ້ດົນລະ ແຕ່ລະມື້ນອນໜຶ່ງກໍໄປໄຂປະຕູໄວ້. ໄຂເນາະ ເພາະຍາມຂາຍເຄື່ອງ ລູກຄ້າກໍມາເຝົ້າຢູ່. ຕື່ນສວຍກໍບໍ່ໄດ້ ລູກຄ້າກໍຢາກຮ້າຍ. ເງິນໝື່ນ ຕື່ນເຊົ້າໄດ້ເງິນແສນ ແປ້ນມືມາໄດ້ແກ້ວມະນີໂສດ. ຫຼັງໆບໍ່ຢາກໄດ້ແລ້ວ ຕົວເອງເມື່ອຍ. ມີຜູ້ຄູນນະ ທ້າວຕື່ມກ້າ ພະຍາຕື່ມຍົດ ຕື່ມສັກ. ເຈັບ ເຈັບບ່ອນກົ້ນ ໄປຊື້ຢາມາກິນປະ. ໄປກວດແມ. ເມື່ອເພິ່ນຢືນຢູ່ ຜິດທ່າຕິ. ເພິ່ນນັ່ງເຫິງ ນັ່ງເຫິງແລ້ວມັນເປັນ ນີ້ ຄົນເຮັດອັນນີ້ ກໍໄອ້ເມກບອກເຮັດອັນນີ້ຈະດີເໝືອນ ກົ້ມເອົາຫົວກົ້ມໃສ່ຂານີ້ຈະດີ ເອັນ ເອັນ ດີລະ ຖ້າໄປນັ່ງເຮືອເຈັບອີກ. ຕົວໂຍນໄປຢູ່ໂຮງສານໄດ້ຂັບຮອດເຮືອ. ຂັບເຮືອວ່າດຽວນີ້ ເຮັດຂັບຮອດເຮືອຕຳກະຕໍ ບໍ່ແມ່ນ ເບິ່ງກໍບໍ່ໄດ້ເລີຍ ຢູ່ກາງນ້ຳເລີຍ. ໂອເຄ ມັນກະຕໍຫຼາຍເດ້ເນາະ. ຊ່ວງນີ້ນ້ຳແຫ້ງ ຈັກໜ້ອຍດຽວໄປຕະຫຼອດກໍຊິອັນ ຕອນສວຍບໍ່ເປັນຕາຢ້ານກາງຄືນ. ເອີ ກາງຄືນມັນມືດເນາະ ກາງຄືນບໍ່ເຫັນຫຍັງເລີຍ. ກໍແນວມັນຢູ່ກາງປ່າຕົວໂຍຍ. ດຽວເຮົາເດີນກໍມືດກຶບມືດກຶບ. ພໍ ແຕ່ກ່ອນຫັ້ນນະ ນ້ຳເລິກມັນເຟືອງຟູຫັ້ນນະ ຄົນຫາປາ ກໍຄືນອນພຸ້ນນະ ມັນໄດ້ກັບຄືນ. ເຂົາຫາປາເປັນອາຊີບຫັ້ນນະພໍ່. ມີຄົນເອົາເຄື່ອງໄປຂາຍຄືຮ້ານລູກຫັ້ນເດ້. ຮະ? ເອີ ເອີ ເອີ. ທີ່ຈິງມື້ນັ້ນນອນດີລະ ເພາະວ່າຕັ້ງໃຈວ່າຕື່ນເຊົ້າມາໄດ້ໄປຕຶກເບັດ ຢາກພາກັນໄປຕຶກເບັດ ຖ້າຝົນຕົກແຮງໆ ກໍບໍ່ໄດ້ໄປຕຶກຊ້ຳ. ເອົ້າ ໝົດແລ້ວຫວາ? ໄປນອນແລ້ວ ໄປນອນຢູ່ໃສ? ນອນໃນຖ້ຳ. ຈັກໂມງກັບເລີຍ? ໝົດແລ້ວຫວາ? 11 ໂມງ 12 ໂມງຮອດບົນລົດ 1 ໂມງແນ່ນອນ. ຈົມເຈີຍ ຍ່າງຄືຕູ້ເອື້ອຍດູ. ເອີ ເຈັບຫຼັງບໍ່? ຕູ້ເອື້ອຍໃຫຍ່ນີ້ ຕູ້ເອື້ອຍໃຫຍ່ນີ້ ຂໍໂທດ. ຂໍໂທດ ໄດ້ກິນຕັກກະແຕນ ໂລໜຶ່ງ 70 ຢູ່ວຽງຈະເປັນໂລດຽວ ມັນແສນປາຍພຸ້ນເນາະ. ເບິດລະບໍ່? ຍັງ. ຕັກກະແຕນອັນນີ້ ຍັງ. ເອີ ບໍ່ໝົດເທື່ອ. ໂອເຄ ໂອເຄ ເຮັດໄດ້ເດີ ເຮັດເດີ ໂອເຄ. ຮູ້ເຮັດຊັ້ນຕິ ໂອເຄ ນີ້ ໂອເຄ ໂອ້ຍ ເຮັດເດີ ໂອເຄ. ເປັນຕາຢ້ານເນາະ ອັນຂຶ້ນລົງຫັ້ນນະ. ນີ້ ນີ້ ໂອເຄໄໝ? ເອົາອີກອະ ໜຶ່ງ ສອງ ໜຶ່ງ ສອງ ຈີກາຫວາ? ໂອ້ ມີຈີກາເນາະ. ເຕົ່າເອີຍເຕົ່າ ອີ່ມຢູ່.